ທ່ານເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍຄະນະ ໄດ້ລົງພົບປະຕິດຕາມສະພາບການເປັນຢູ່ ແລະ ໃຫ້ກຳລັງໃຈຄະນະນັກກິລາສາມແຂວງ ຢູ່ສູນສະຖາບັນສຶກສາບຸນເກີດ. ໃນຕອນແລງຂອງວັນທີ 17 ພະຈິກ 2025 ຜ່ານມາ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ພ້ອມດ້ວຍຄະນະຮັບຜິດຊອບຈັດງານ ໄດ້ລົງພົບປະຕິດຕາມສະພາບຄວາມເປັນຢູ່ ແລະ ໃຫ້ກຳລັງໃຈຄະນະນຳ, ຄູຝຶກ ແລະ ນັກກິລາສາມແຂວງ ຢູ່ສູນພັກເຊົາສະຖາບັນການສຶກສາບຸນເກີດ ເມືອງສີໂຄດຕະບອງ ທີ່ມີຄະນະນັກກິລາຈາກສາມແຂວງພັກອາໄສຢູ່ຄື ແຂວງຄຳມ່ວນ, ແຂວງໄຊສົມບູນ ແລະ ແຂວງຜົ້ງສາລີ. ໂດຍການລົງມາຕິດຕາມພົບປະຄັ້ງນີ້ ກໍເພື່ອເປັນການຢ້ຽມຢາມຖາມຂ່າວ, ຕິດຕາມເບິ່ງສະພາບການເປັນຢູ່ໃນສູນ, ລວມໄປເຖິງການໃຫ້ກຳລັງໃຈແກ່ຄະນະນັກກິລາທີ່ເດີນທາງເຂົ້າຮ່ວມການແຂ່ງຂັນ ກໍຄືການມີສ່ວນຮ່ວມໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ລະຫວ່າງວັນທີ 15 ຫາ 25 ພະຈິກ 2025. ທັງນີ້ກໍເພື່ອໃຫ້ຄະນະນັກກິລາໄດ້ພັກອາໄສຢ່າງມີຄວາມສະດວກສະບາຍ, ເໝາະສົມແກ່ການຝຶກຊ້ອມ, ກຽມຄວາມພ້ອມລົງແຂ່ງຂັນສ້າງຜົນງານ, ຍາດຫຼຽນລາງວັນໃນງານຄັ້ງນີ້ໃຫ້ໄດ້ຕາມຄາດໝາຍທີ່ແຕ່ລະແຂວງຫວັງໄວ້. ແລະ ໃນໂອກາດລົງມາພົບປະຢ້ຽມຢາມຄັ້ງນີ້ ກໍໄດ້ຮັບຟັງການລາຍງານຈາກຄະນະນຳພາ ແລະ ນັກກິລາແຕ່ລະແຂວງ ກ່ຽວກັບສະພາບການເຄື່ອນໄຫວກິລາ, ພ້ອມທັງມອບເຄື່ອງບໍລິໂພກ ປະກອບມີນ້ຳດື່ມ ແລະ ອາຫານແຫ້ງຈຳນວນໜຶ່ງ ເພື່ອຊຸກຍູ້ການເຂົ້າຮ່ວມແຂ່ງຂັນກິລາທັງສາມແຂວງ.